ສະບາຍດີທຸກຄົນເນາະ, ມື້ນີ້ອາຈານຈະມາສອນເຮັດຮູບຕິດບັດສຳລັບມືໃໝ່. ຜູ້ໃດເປັນແລ້ວເນາະ ສາມາດທີ່ຈະເລື່ອນຜ່ານຄລິບນີ້ໄປເລີຍ. ແຕ່ວ່າມື້ນີ້ອາຈານຈະມາອະທິບາຍໃຊ້ປະສົມປະສານປລັກອິນກັບ AI ນະ, ເຮົາຈະໃຊ້ຈັ່ງໃດ? ເພາະວ່າຍຸກປັດຈຸບັນນີ້ນະເນາະ AI ມັນຊິມີຫຼາຍໆຕົວ. ຄັນເຮົານຳໃຊ້ວິທີເດີມໆ ຫຼືວ່າວິທີທີ່ວ່າເຮົາເຄີຍເຮັດຕະຫຼອດຫັ້ນນະ ຈະເຮັດໃຫ້ຄວາມຮູ້ຂອງເຮົາກະຈະຢູ່ພຽງນັ້ນແຫຼະນະ, ບໍ່ພັດທະນານຳໝູ່ຈັກເທື່ອ. ເພາະສະນັ້ນແລ້ວ ເຮົາຄວນໃຊ້ປະສົມປະສານກັນເນາະ, ອັນໃດທີ່ວ່າໃຊ້ເຮັດໃຫ້ການເຮັດວຽກຂອງເຮົາຫັ້ນນະ ໄວຂຶ້ນຕື່ມ ໃຫ້ໃຊ້ອັນນັ້ນເນາະ, ບໍ່ຈຳເປັນທີ່ວ່າຈະໄປເຮັດເທື່ອລະອັນ ເທື່ອລະອັນເນາະ ແລ້ວກະລາກດຶງ ລາກດຶງເນາະ, ມັນເສຍເວລາຂອງເຮົາເນາະ ແລ້ວກະເຮັດໃຫ້ລູກຄ້າຫັ້ນນະເນາະ ຖ້າເຮົາດົນເນາະ. ເພາະສະນັ້ນແລ້ວ ສຳລັບໃຜທີ່ວ່າເປີດຮ້ານແລ້ວເນາະ ບໍ່ຄວນພາດຄລິບນີ້ເລີຍເນາະ, ອາຈານຈະສອນເຮັດເນາະ ຕັ້ງແຕ່ຂັ້ນຕອນເລີ່ມຕົ້ນເນາະ, ເຮົາຈະເຈນພາບແບບໃດ ເຮົາຈະເຮັດແບບໃດໃຫ້ພາບອອກມາງາມເນາະ ແລ້ວກະຄົມຊັດເນາະ, ເຮົາເບິ່ງນຳກັນເລີຍເນາະ. ຂັ້ນຕອນທຳອິດ ອາຈານຈະສາທິດຮູບໂຕນີ້ເນາະ, ຖ້າວ່າຖືກຮູບຜູ້ໃດທີ່ວ່າສົ່ງໃຫ້ອາຈານເຮັດໃຫ້ເນາະ, ອາຈານຕ້ອງຂໍອະນຸຍາດນຳເພິ່ນເດີເນາະ, ເປັນການສາທິດວິທີການເຮັດຮູບໂຕນີ້ລະ ເຮົາເຮັດແບບໃດເນາະ. ຂັ້ນຕອນຕໍ່ໄປເນາະ ສົມມຸດວ່າເຮົາຢາກຈະເນາະ ເຮົາຢາກຈະເຈນຊົງຜົມໂຕນີ້ເນາະ, ເພາະວ່າຊົງຜົມຂອງເອື້ອຍຜູ້ນີ້ນະເນາະ ມັນບໍ່ແຈ້ງເນາະ ມັນມືດເກີນໄປເນາະ. ຄັນບໍ່ໃຊ້ເຄື່ອງມືໂຕນີ້ ແນ່ນອນແລ້ວ ຊົງຜົມເນາະ ເປັນການດຶງ ແລ້ວກະມາແທກໃສ່ ປັບແຕ່ງໃສ່ຈັ່ງຊີ້ນະ ເຮັດໃຫ້ຊ້າເວລາຂອງເຮົາຕື່ມເນາະ. ນີ້ຊົງຜົມແບບນີ້ນະ ອາຈານມີຄືກັນເນາະ. ນີ້ ຕໍ່ໄປອາຈານຈະໃຊ້ວິທີນີ້ໃນການເຮັດເລີຍເນາະ, ອາຈານຈະໃຊ້ວິທີການເຈເນີເຣດເນາະ, ເຮົາຈະເຈເນີເຣດເປັນຊົງຜົມໂຕໃໝ່ເນາະ ໃຫ້ຄ້າຍໆຕົ້ນສະບັບນີ້ລະເນາະ. ເຮົາຈະເຮັດແບບໃດເນາະ? ຂັ້ນຕອນຕໍ່ໄປໃຫ້ທຸກຄົນໃນກຸ່ມຂອງອາຈານນີ້ນະເນາະ ເປີດປລັກອິນໂຕນີ້ເນາະ, ປລັກອິນໂຕນີ້ລະ ເປັນປລັກອິນ AI ເນາະ, ໃຫ້ເຮົາເປີດຂຶ້ນມາເລີຍເນາະ. ຫຼັງຈາກນັ້ນເນາະ ຄຳສັ່ງອາຈານໄດ້ປະໄວ້ແລ້ວເນາະ. ເປັນຫຍັງຫຼາຍຄົນຢາກຈະໃຊ້ໂຕນີ້ ແລະກະໃຊ້ບໍ່ໄດ້ເນາະ? ເພາະວ່າ AI ຂອງ Photoshop ນີ້ນະເນາະ ມັນອອກທ້າຍປີ 2022 ຫັ້ນລະເນາະ ຫຼືວ່າທ້າຍປີ 2022 ຫັ້ນນະ ຈະກ້າວປີ 2023 ເນາະ ມັນອອກນຳໃຊ້ແບບແຜ່ຫຼາຍໃນ Photoshop. ເພາະສະນັ້ນແລ້ວ ຄັນຄອມແບບຜະລິດລຸ້ນຫຼັງໆກວ່ານັ້ນ ມັນຈະບໍ່ຄ່ອຍຊັບພອດເນາະ, ແຕ່ວ່າຊັບພອດຢູ່ເນາະ ແຕ່ວ່າມັນຈະຊ້າ ແລະກະຈະອືດເນາະ, ບາງຄັ້ງທີ່ວ່າເຮົາເຈນຫັ້ນນະ ມັນຈະບໍ່ໄດ້ເນາະ. ເພາະສະນັ້ນແລ້ວ ສະເປັກຄອມທີ່ວ່າຮອງຮັບເນາະ ຢ່າງຕ່ຳກະເຈນ 10 ຂຶ້ນໄປເນາະ ເປັນ Core i3 ເຈນ 10 ຂຶ້ນໄປເນາະ ກໍສາມາດທີ່ຈະໃຊ້ AI ໂຕນີ້ໄດ້ແລ້ວເນາະ. ຄັນຢາກຈະໃຫ້ດີກວ່ານັ້ນ ຕ້ອງໃຊ້ເປັນຄອມຕັ້ງໂຕະເນາະ, ເພາະວ່າຕັ້ງໂຕະແນ່ນອນແລ້ວ ຕ້ອງແຮງກວ່າໂນ້ດບຸກຢູ່ດີນະ, ເພາະວ່າອາຈານໄດ້ທຳການສົມທຽບໄວ້ແລ້ວ ແລ້ວກະເນາະ ຂະໜາດຂອງອາຈານທີ່ວ່າໃຊ້ສອນທຸກວັນນີ້ນະເນາະ ຫຼືວ່າສອນທີ່ທຸກຄົນເຫັນນີ້ນະ ເປັນຄອມຕັ້ງໂຕະ Core i3 ຢູ່ເດີເນາະ, ເປັນຄອມຕັ້ງໂຕະ Core i3 ເນາະ, ແຕ່ວ່າສາມາດໃຊ້ AI ໂຕນີ້ໄດ້ເນາະ. ຄັນທຸກຄົນຢາກຈະເລີ່ມນຳໃຊ້ຄອມແບບທີ່ສາມາດໃຊ້ AI ນະ ໃຊ້ຄືກັນກັບສະເປັກຂອງອາຈານກໍໄດ້ເນາະ, ອາຈານ Core i3 ເຈນ 12 ເນາະ ແຣມ 16 ເນາະ, ກາດຈໍກະ GTX 1650 ກະປະມານນີ້ເນາະ, ກະຈະບໍ່ໄດ້ແຮງອີ່ຫຍັງກະດາກະດໍ ກະສາມາດໃຊ້ AI ໂຕນີ້ໄດ້ຄືກັນເນາະ. ຂັ້ນພື້ນຖານສຳລັບຢາກໃຊ້ AI ຫຼືວ່າເຮົາມີຮ້ານແລ້ວເນາະ ຢາກຈະອັບເກຣດຮ້ານເນາະ ຫຼືວ່າອັບເກຣດຄອມຫັ້ນແຫຼະ ເຖິງອັບເກຣດຮ້ານໄປພ້ອມເນາະ ໃຫ້ໃຊ້ຄອມປະມານນີ້ເດີເນາະ ກະສາມາດທີ່ຈະໃຊ້ AI ຂອງອາຈານນີ້ໄດ້ແລ້ວເນາະ. ດຽວອາຈານຈະໃສ່ຄຳສັ່ງເນາະ, ຄຳສັ່ງໂຕນີ້ເນາະ ອາຈານປະໃຫ້ແລ້ວເນາະ ໃນກຸ່ມເດີ. ດຽວອາຈານຈະກັອບໄປກ່ອນເນາະ, Control C ແລ້ວກະ Windows V ເນາະ ເປັນການກັອບ. ອັນນີ້ກະ Control C Windows V ເນາະ, ອັນນີ້ກະ Control C ເນາະ Windows V ເນາະ, ໝາຍຄວາມວ່າເຮົາຈະເກັບໄວ້ໂນ້ດເນາະ, Control C Windows V ເນາະ ເປັນການເກັບໄວ້ຄີບອດໂຕນີ້ເນາະ. ນີ້ເປັນການເກັບຄຳສັ່ງຕ່າງໆ, ເຮົາບໍ່ຈຳເປັນທີ່ຈະໄປກັອບໂຕນີ້ອີກເນາະ, ເພາະວ່າຄຳສັ່ງໂຕນີ້ ຄັນເຮົາບໍ່ຮູ້ເນາະ ເຮົາສາມາດໃຊ້ Translate ໃນການຂຽນພາສາໄທ ແລ້ວກະໃຫ້ລະບົບ Translate ໃນການແປເປັນພາສາອັງກິດໃຫ້ເຮົາສາມາດກັອບເນາະ, ເພາະວ່າ AI ຫັ້ນນະເນາະ ສ່ວນຫຼາຍກະຮັບມີແຕ່ລະບົບພາສາອັງກິດເນາະ ແລ້ວກະກັບພາສາໄທ. ຄັນພາສາລາວຫັ້ນນະ ມັນຈະບໍ່ຄ່ອຍອ່ານເນາະ, ເພາະສະນັ້ນແລ້ວ ຂຽນໃນໂນ້ດອີ່ຫຍັງກໍຕາມແຕ່ຕ້ອງໃຊ້ພາສາອັງກິດເນາະ ຫຼືວ່າພາສາໄທກໍດີບາງສ່ວນນະ. ຄັນເຮົາບໍ່ໄດ້ກໍໃຊ້ຕົວແປຊ່ວຍ ເພາະວ່າປັດຈຸບັນນີ້ນະ ມັນມີ AI ຫຼາຍຕົວໃຫ້ເຮົາຫັ້ນນະ. ນະ ສົມມຸດວ່າຄືອາຈານຮຽນອັງກິດຕະກີ້ຫັ້ນນະ ເນາະ. ໝາຍຄວາມວ່າເຮົາມີໂທລະສັບໜ່ວຍດຽວກໍສາມາດທີ່ຈະຮູ້ຄຳສັບທີ່ວ່າເຮົາບໍ່ຮູ້ແລ້ວເນາະ ກໍຈະໄດ້ໄວ. ປຸບເນາະ ເຫັນບໍ່ເນາະ. ຫຼັງຈາກນັ້ນເນາະ ລະບົບ AI ທຳການເຈນຊົງຜົມໃຫ້ເຮົາອອກມາແລ້ວ ເຫັນບໍ່ນີ້ເນາະ. ແຕ່ວ່າອັນນີ້ກໍເລີ່ມເປັນຜູ້ເຖົ້າເນາະ ເພາະວ່າອາຈານລືມບ່ອນອາຍຸເນາະ ອັນນີ້ 30 ເນາະ. ເພາະສະນັ້ນແລ້ວ ເຮົາຕ້ອງປະມານອາຍຸເພິ່ນໄປນຳເນາະ ອາຍຸເພິ່ນນີ້ປະມານ 20 ປີເນາະ ຈະໄດ້ຊົງຜົມເດັກໆຂຶ້ນມາຕື່ມເນາະ. ບັດນີ້ອາຈານຈະເພີ່ມເປັນ 40 ເນາະ ອາຈານຈະເຈນໃໝ່ເດີ ກົດເຈນໃໝ່ເນາະ. ຕໍ່ໄປກໍລໍຖ້າເນາະ ດຽວອາຈານເປີດບ່ອນອັດນີ້ເນາະ ມັນໄດ້ບໍ່? ໂອເຄເນາະ ກໍຈະປະມານນີ້ ນີ້ເຫັນບໍ່? ອາຈານອັດຄລິບໄປພ້ອມເນາະ ເພື່ອສອນໃຫ້ທຸກຄົນເນາະ. ອາຈານຫຼາຍຄົນກໍຖາມເນາະ ຫຼາຍຄົນກໍແຊັດຖາມວ່າອາຈານໃຊ້ຕົວໃດໃນການອັດເນາະ. ອາຈານໃຊ້ແອັບຂອງ Camtasia ເດີເນາະ. ຄັນຫຼາຍຄົນຢາກຈະໃຊ້ຄືກັນຂອງອາຈານນີ້ ສາມາດໂຫຼດໄດ້ເນາະ ເປັນແອັບຂອງ Camtasia ຫັ້ນແຫຼະເນາະ. ມັນຊິມີຫຼາຍຟັງຊັນໃຫ້ເລືອກເນາະ ແຕ່ວ່າລະບົບອັດຄລິບນີ້ນະ ຫຼືວ່າອັດເປັນວິດີໂອນະ ມັນຈະມີຫຼາຍແອັບຢູ່ເນາະ ໃຫ້ໄປເລື່ອນເບິ່ງຊອກເດີ ນີ້ເນາະ. ລໍຖ້າແປັບໜຶ່ງເນາະ ລະບົບຈະທຳການເຈນໃຫ້ເຮົາອອກມາ ເຫັນບໍ່? ປຸບເນາະ ເຫັນບໍ່? ຕອນນີ້ລະບົບ AI ທຳການເຈນຊົງຜົມໃຫ້ເຮົາອອກມາແລ້ວເນາະ ຈະໄດ້ແລ້ວ ນີ້ເຫັນບໍ່? ຕໍ່ໄປກໍມີແຕ່ລຶບເນາະ ກົດຮູບຢ່າງລຶບນີ້ ຫຼືວ່າຕົວ E ທາງລັດເນາະ ເປັນການລຶບໃບໜ້າຂອງ AI ນີ້ ເຮົາບໍ່ຕ້ອງການເນາະ ລຶບອອກ ນີ້ລຶບອອກເນາະ ເຮົາຈະເອົາແຕ່ຊົງຜົມເທົ່ານັ້ນ ນີ້ ເຫັນບໍ່? ຕໍ່ໄປກໍປິດຕາແບບນີ້ເນາະ ນີ້ບ່ອນໃດທີ່ວ່າມັນລຶບບໍ່ລະອຽດກໍກົດລຶບໄປ ນີ້ ຕໍ່ໄປກໍເປີດຕາ ເຫັນບໍ່? ເຮົາໄດ້ຊົງຜົມໃໝ່ ນີ້ປະມານນີ້. ຕໍ່ໄປເຮົາຢາກຈະແປງຊຸດເສື້ອຕົວນີ້ເນາະ ກໍສາມາດໃຊ້ AI ໃນການແປງເນາະ. ບາງຄົນກໍກົດປ່ຽນເລີຍ ແຕ່ວ່າອາຈານຈະແປງໃຫ້ມັນຄືຕົ້ນສະບັບເນາະ ຈະໄດ້ເສື້ອໃໝ່. ເພາະວ່າ AI ຕົວນີ້ນະ ມັນສາມາດແປງໄດ້ຫຼາຍແບບເດີ ນອກຈາກຮູບຕິດບັດ ສາມາດເຈເນີເຣດເປັນຮູບເຮືອນບໍ ຮູບກາຕູນບໍ ກໍສາມາດເຮັດໄດ້ເນາະ. ມັນຊິມີຫຼາຍໆຟັງຊັນໃນນີ້ເນາະ ແຕ່ວ່າໃນຄອດຂອງອາຈານນີ້ ໝາຍຄວາມວ່າຈະເນັ້ນດ້ານຮູບຕິດບັດ ແຕ່ວ່າອາຈານຈະສອນແຕ່ສະເພາະການເຈນເສື້ອສູດ ຊົງຜົມເນາະ. ດຽວຕໍ່ໄປກໍຈະພາເຈນຊົງຜົມເນາະ ສຳລັບຄອມທ່ານໃດທີ່ວ່າສະເປັກບໍ່ແຮງກໍສາມາດໃຊ້ຕາມນັ້ນເນາະ. ໂອເຄ ເຫັນບໍ່? ຫຼັງຈາກນັ້ນກໍຈະໄດ້ເປັນອັນນີ້ ຈະໄດ້ເປັນຊົງຜົມອອກມາ ແລ້ວກະເສື້ອສູດອອກມາ ນີ້ ນີ້ໄດ້ອອກມາແລ້ວ ນີ້ກໍຈະປະມານນີ້ ເຫັນບໍ່? ໄດ້ຊຸດໃໝ່ຊະດ້ວຍນະ. ຕໍ່ໄປກໍລວມເນາະ ຫຼືວ່າກົດ F3 ເປັນການລວມເລເຢີເປັນເລເຢີດຽວ ນີ້ກົດ F3 ເຮົາໄດ້ມາແລ້ວເນາະ. ແລ້ວກະນອກຈາກນັ້ນເນາະ ເຮົາສາມາດເພີ່ມ ດຽວອາຈານຈະເພີ່ມໃຫ້ເບິ່ງເນາະ. ລະບົບຂອງອາຈານກໍຈະມີຫຼາຍແບບໃຫ້ເລືອກຢູ່ ດຽວອາຈານຊອກໄປກ່ອນເນາະ ເປັນການເພີ່ມໄຟລ໌ຝຶກຫັດ ອາຈານປະໃນກຸ່ມຂອງເຮົາເດີ. ອັນນີ້ເນາະ ອາຈານຈະສອນວິທີການ ອັນນີ້ເນາະ ລຶບສິວ ເຮົາສາມາດລຶບສິວດ້ວຍປລັກອິນຂອງອາຈານນີ້ກໍໄດ້ເນາະ ເປັນປລັກອິນ AI ຫັ້ນແຫຼະເນາະ. ອາຈານໄດ້ທຳການລົງວິທີແກ້ແລ້ວເດີເນາະ. ສຳລັບຄອມທ່ານໃດທີ່ວ່າສະເປັກບໍ່ແຮງເນາະ ໃນເມື່ອກົດແລ້ວ ລະບົບຮູບນີ້ນະ ມັນຂຶ້ນສີແດງທັງເບິດທຸກຮູບ ອາຈານກໍລົງວິທີແກ້ໃຫ້ແລ້ວ ໃຫ້ຊັບພອດທຸກໆຄອມຫັ້ນແຫຼະເນາະ ກໍສາມາດໃຊ້ໄດ້ ຕິດຕັ້ງຕົວນັ້ນລົງໄປ ກໍການກົດສີແດງກໍຈະຫາຍແລ້ວເນາະ. ດຽວຈະພາລຶບສິວຕົວນີ້ເນາະ ອາຈານຈະສ້າງເປັນ Ctrl J ຂຶ້ນມາ ເປັນການສ້າງເລເຢີຕົວຢ່າງໃຫ້ເບິ່ງຂຶ້ນມາອີກເນາະ. ໃຫ້ເຮົາກົດລຶບສິວເນາະ. ຄັນເຮົາບໍ່ໃຊ້ເຄື່ອງມືຕົວນີ້ນະເນາະ ແນ່ນອນແລ້ວເຮົາຕ້ອງລຶບເທື່ອລະອັນ ເທື່ອລະອັນເນາະ ເຫັນບໍ່? ນີ້ ຕອນນີ້ກະແລ້ວແລ້ວ ກົດຄລິກດຽວກະຈົບເລີຍ ນີ້ເນາະ. ສາມາດປິດຕາເປີດຕາໄດ້ ນີ້ເນາະ ກໍຈະປະມານນີ້. ກົດ F3 ເນາະ ກົດ F3 ເຫັນບໍ່? ແລ້ວລະເນາະ. ຫຼັງຈາກນັ້ນເນາະ ທຸກໆຮ້ານນີ້ບໍ່ຄວນພາດຕົວນີ້ອີກເນາະ ສຳລັບສະມາຊິກຂອງອາຈານເດີເນາະ ບໍ່ຄວນພາດວິທີການສະແກນເນາະ ເພາະວ່າສ່ວນຫຼາຍລູກຄ້າມາສະແກນຮູບນີ້ ເປັນຮູບເກົ່າໆທີ່ວ່າເພິ່ນຖ່າຍ ຢາກຈະສະແກນແລ້ວກະເຮັດໃໝ່ເນາະ. ອາຈານບອກເລີຍວ່າ ລາຄາສະແກນກັບລາຄາຖ່າຍໃໝ່ນີ້ນະ ເນາະ ສຳລັບຮ້ານຂອງອາຈານເດີ ຫຼືວ່າສະມາຊິກຂອງອາຈານ ໃຫ້ເອີ້ນລາຄາສູງໆເລີຍເນາະ ເພາະວ່າສະແກນກັບຖ່າຍໃໝ່ນີ້ ແນ່ນອນແລ້ວຮູບສະແກນເນາະ ມັນຈະຍາກເນາະ ມັນຈະຍາກ ແລະກະມັນຈະຣີທັດຍາກເນາະ ຣີທັດຍາກຫັ້ນລະ ນີ້ເນາະ ບໍ່ຄືຮູບຖ່າຍໃໝ່ໃດ ຖ່າຍໃໝ່ແລ້ວກະມັນຊິແລ້ວໄວ ອັນນີ້ມັນຈະຍາກ ແຕ່ວ່າ AI ຂອງອາຈານນີ້ບໍ່ມີບັນຫາເນາະ ສາມາດໃຊ້ໄດ້ເດີເນາະ. ດຽວອາຈານຈະພາສອນເຮັດ ເຮົາຈະເຮັດຈັ່ງໃດເນາະ ລາວຖ້າແປັບໜຶ່ງເນາະ ກົດ Ctrl T ອັນນີ້ເປັນຮູບສະແກນເດີ ນີ້ຮູບສະແກນ. ໂອເຄ ຕໍ່ໄປກະກົດສີ່ຫຼ່ຽມຕົວນີ້ເນາະ ເປີດຟັງຊັນຕົວນີ້ເນາະ ແລ້ວກະເບິ່ງ ຫຼັກໆກະເຮົາກັອບຖືກຢູ່ບໍ່ ຜູ້ຊາຍເນາະ ໂອເຄ ແລ້ວກະຕໍ່ໄປກົດເຈນຂຶ້ນມາ ນີ້ລໍຖ້າແບບນີ້ເນາະ ລໍຖ້າ. ຕໍ່ໄປກໍມີແຕ່ຄລິກ ແລ້ວກໍລໍຖ້າ ຄລິກລໍຖ້າຢ່າງດຽວເນາະ ແລ້ວກໍສົ່ງງານຈົບປະມານນີ້ ຄັນມີເຄື່ອງມືຕົວນີ້ເນາະ. ຄັນເຮົາບໍ່ມີເຄື່ອງມືຕົວນີ້ນີ້ ໂອ້ຍ ແຫຼະ ຍອມແຫຼະເນາະ ມັນໃຊ້ເວລາດົນໃນການເຮັດເນາະ. ໝາຍຄວາມວ່າເຮົາຕ້ອງຕັດເທື່ອລະອັນ ເທື່ອລະອັນເນາະ ຢາກເຮັດ 3 ຄູນ 4 ກໍຕ້ອງໄດ້ກຳນົດຂະໜາດໃໝ່ເນາະ ແບບນີ້ ເຮົາບໍ່ທັນກິນ ເຂົາເອີ້ນບໍ່ທັນກິນ. ປຸບເນາະ ເຫັນບໍ່? ຕອນນີ້ລະບົບ AI ຂອງເຮົາເຈນໃຫ້ເຮົາອອກມາແລ້ວເນາະ. ຕໍ່ໄປກໍລຶບ ນີ້ລຶບ ລຶບຢ່າງດຽວນະເນາະ ເຮັດຢ່າງໃດກໍລຶບ ລຶບ ລຶບອອກເລີຍ ນີ້ເນາະ. ຄັນເຮົາບໍ່ໃຊ້ວິທີນີ້ກໍດຶງຊົງຜົມເຂົ້າມາໃໝ່ກໍໄດ້ເນາະ ຈະມີຊົງຜົມໃຫ້ເລືອກຢູ່ ແຕ່ວ່າອາຈານບໍ່ໃຊ້ເນາະ. ນີ້ເພາະວ່າ AI ມັນຊ່ວຍໄດ້ທຸກຢ່າງແຫຼະເນາະ ຈະມີຊົງຜົມໃຫ້ເລືອກຢູ່ເນາະ. ສະມາຊິກຂອງອາຈານກໍໂຫຼດແລ້ວຕິ ຊົງຜົມຕົວນີ້ເນາະ ຄັນບໍ່ໂຫຼດກໍໄປໂຫຼດເດີ. ນີ້ອາຈານເອົາໃຫ້ລະ ນີ້ໂຫຼດ. ດຽວອາຈານຈະໃຫ້ AI ທຳການເຈນຊົງຜົມ ແລ້ວກໍຊຸດເສື້ອອອກມາໃໝ່ ແລ້ວກໍຈະອັບໂຫຼດໃຫ້ເດີເນາະ. ໂອເຄ ນີ້ເຫັນບໍ່ເນາະ ຈະບອກຕື່ມເນາະ ສຳລັບທ່ານໃດ ຫຼືວ່າສະມາຊິກທີ່ວ່າຕິດຕາມເຟສຮັບສອນຄອມພິວເຕີຂອງອາຈານນີ້ນະ ເຄື່ອງມືຕົວນີ້ນະ ອາຈານຈະບໍ່ໄດ້ຂາຍເດີເນາະ ອາຈານຈະບໍ່ໄດ້ຂາຍ. ເປັນຫຍັງຈຶ່ງວ່າບໍ່ໄດ້ຂາຍ? ເພາະວ່າຫຼາຍຄົນທີ່ວ່າຊື້ເຄື່ອງມືຂອງອາຈານຫັ້ນນະ ຄືແຕ່ກີ້ເນາະ ອາຈານສ່ວນຫຼາຍກໍແຕ່ກີ້ຂາຍຢູ່ຊຸດໜຶ່ງເນາະ ແຕ່ກີ້ເປັນຊຸດເກົ່າໆຫັ້ນລະເນາະ ແຕ່ວ່າຊຸດອັບເດດໃໝ່ອາຈານບໍ່ໄດ້ຂາຍແລ້ວເນາະ. ເປັນຫຍັງຈຶ່ງວ່າບໍ່ໄດ້ຂາຍ? ເພາະວ່າຫຼາຍຄົນເອົາໄປຫັ້ນນະ ໄປດັດແປງເນາະ ແລ້ວກໍດັດແກ້ເນາະ ເຮັດໃຫ້ຜູ້ພັດທະນາເນາະ ບໍ່ມີກຳລັງໃຈໃນການເຮັດຕໍ່ ເຂົາເອີ້ນວ່າອີ່ຫຍັງ ແບບບໍ່ມີຈັນຍາບັນຫັ້ນແຫຼະ ເຫັນຂອງຄົນອື່ນກໍໄປກັອບ ໄປດັດແກ້ ໄປໃຫ້ເປັນຂອງຕົນເອງ ແລ້ວກໍໄປຂາຍໃນລາຄາທີ່ຖືກກວ່ານີ້ອີກ ແລ້ວກໍອາຈານບໍ່ໄດ້ຂາຍອີກ. ດຽວນີ້ຈະບໍ່ໄດ້ຂາຍແລ້ວເນາະ ບໍ່ຕ້ອງຖາມວ່າອາຈານຂາຍບໍ່ ອາຈານຈະບໍ່ໄດ້ຂາຍເນາະ. ຫຼັກໆກໍເອົາໃຫ້ແຕ່ສະເພາະສະມາຊິກໃນກຸ່ມຫັ້ນລະເນາະ ຄັນຢາກໄດ້ກໍຫາລົງທະບຽນຮຽນນຳອາຈານເນາະ ອາຈານມີກຸ່ມຊັບພອດບັນຫາຍ້ອນຫຼັງໃຫ້ທາງ WhatsApp ເນາະ ແລ້ວກະຂອງດີທຸກຢ່າງມັນຈະບໍ່ມີລາຄາຖືກດອກ ເພາະວ່າສ່ວນຫຼາຍນີ້ນະ ຄູ່ແຂ່ງມັນຫຼາຍ. ເພາະສະນັ້ນແລ້ວ ອາຈານພະຍາຍາມເຮັດໃຫ້ເປັນເວີຊັນຂອງຕົນເອງເນາະ. ສຳລັບທ່ານໃດດຣາມາກໍດຣາມາໂລດ. ໂອເຄເນາະ ທັງເຄື່ອງມືປລັກອິນຕ່າງໆ ທຸກຢ່າງທີ່ລະບົບຂອງອາຈານເຮັດຂຶ້ນມານີ້ນະ ຈະບໍ່ໄດ້ປະກາດຂາຍເນາະ. ຖ້າວ່າເຫັນຂາຍບ່ອນໃດເນາະ ຫຼືວ່າສະມາຊິກກຸ່ມຂອງອາຈານບໍ່ເນາະ ເຫັນບ່ອນໃດກໍແຊັດບອກອາຈານຕື່ມເດີເນາະ. ເພາະສະນັ້ນແລ້ວ ຢາກໄດ້ກໍລົງທະບຽນຮຽນເນາະ ອາຈານມີກຸ່ມຊັບພອດໃຫ້ ເປັນການ ເຂົາເອີ້ນວ່າຫຍັງ ແບ່ງເບົາພາລະເຊິ່ງກັນແລະກັນເນາະ. ອາຈານກໍພະຍາຍາມທີ່ຈະປັບປຸງຕົນເອງເນາະ ໃຫ້ພັດທະນາເຄື່ອງມືໃຫ້ມັນຕອບໂຈດກັບຍຸກປັດຈຸບັນເນາະ. ກໍຈະປະມານນີ້ເດີ ຂໍຂອບໃຈ.